ເປັນນັກສຶກສາລົງຝຶກຫັດຢູ່ໂຮງຮຽນແຫ່ງໜຶ່ງ, ເຊິ່ງແຕ່ລະມື້ຂ້ອຍກະໄດ້ຂຶ້ນສອນເປັນປົກກະຕິ ແລະ ສຳລັບຂຶ້ນໄປສອນໃນແຕ່ລະມື້, ສຳລັບຂ້ອຍແລ້ວ, ຂ້ອຍຄິດວ່າການທີ່ເຮົາມີຄວາມຮູ້, ມີຄວາມພ້ອມທີ່ຈະສອນໃຫ້ນັກຮຽນກະພຽງພໍແລ້ວ, ໂດຍບໍ່ຄິດຄຳນຶງເຖິງບຸກຄະລິກກະພາບການແຕ່ງກາຍຂອງຕົນເອງເລີຍ ວ່າມັນຈະມີຜົນກະທົບຫຍັງຕໍ່ນັກຮຽນ. ຂ້ອຍບໍ່ເຂົ້າໃຈເລີຍວ່າ ເປັນຫຍັງເວລາທີ່ຂ້ອຍຂຶ້ນສອນ, ນັກຮຽນບາງກຸ່ມຈຶ່ງມັກຫັນໜ້າໃສ່ກັນ ແລ້ວເວົ້າຊຸບຊິບໃສ່ກັນ. ມິດແດ່ເດີນັກຮຽນ. ແລມຕາ S ສ່ວນແລມຕາ T. ແລມຕາ S ນີ້ຮູ້ບໍ່ແມ່ນຫຍັງ? ສວນສາວງາມ. ອຸ້ຍ ບໍ່ແມ່ນສາວງາມ ຄືສາວງາມຊະ ຄືຍິງ ຄືຄົນຈີນນີ້ເດ້. ເປັນຈັ່ງໃດຮຽນມື້ນີ້ກະຄັກຢູ່ຫວາ? ບໍ່ຮຽນ. ຄັກອັນໃດ? ບໍ່ໄດ້ຮຽນເດ້. ພໍກັບຮອດຫ້ອງການ, ຂ້ອຍກະໄດ້ແຕ່ຄິດຫາສາເຫດວ່າເປັນຫຍັງນັກຮຽນຈຶ່ງມັກລົມກັນ ແລະ ເວລາທີ່ຂ້ອຍຍ່າງກາຍຄົນອື່ນກະມີແຕ່ຄົນແນມ ແລ້ວກໍຫົວຂອນຂ້ອຍ. ສູ ອາຈານສອນມື້ເຊົ້ານີ້ນະ ເບິ່ງດູ ທາປາກກະບໍ່ແດງໆ ມາສອນວ່າ ຫຼືວ່າຊິໄປໃສດຸ ປາກແດງແທ້ແດງວ່າ. ເອີ ກະວ່າຫັ້ນແຫຼະ ກູກະໄດ້ ເບິ່ງຄືວ່າແຕ່ງໂຕກະປານຊິໄປແຂ່ງດາລານີ້ແຫຼະ. ຫຼັງຈາກນັ້ນ ຂ້ອຍຈຶ່ງໄດ້ຮູ້ວ່າ ການແຕ່ງກາຍຂອງຕົນນັ້ນ ມັນໄດ້ເປັນເປົ້າສາຍຕາຂອງຫຼາຍຄົນ. ຫຼັງຈາກນັ້ນ ຂ້ອຍກະໄດ້ປັບປ່ຽນການແຕ່ງກາຍຂອງຕົນເອງ, ມັດຜົມໃຫ້ເປັນລະບຽບ ແລ້ວກໍແຕ່ງໜ້າໃຫ້ພໍດີພໍງາມ ເພື່ອເປັນແບບຢ່າງທີ່ດີໃຫ້ແກ່ນັກຮຽນ.